ຍການສັງເກດເງົາຈາກດວງອາທິດ. ຕອນເຊົ້າເຮົາຈະສັງເກດເຫັນວ່າ ເງົາເຄື່ອນທີ່ໄປທາງທິດຕາເວັນຕົກ. ຕອນສວຍ ເຮົາຈະສັງເກດເຫັນວ່າ ເງົາເຄື່ອນທີ່ສູງສຸດ ເຄິ່ງກັບຫົວຂອງຄົນເຮົາ. ຕອນແລງ ເຮົາຈະສັງເກດເຫັນວ່າ ເງົາເຄື່ອນທີ່ໄປທາງທິດຕາເວັນອອກ, ຊຶ່ງກົງກັນຂ້າມກັບຕອນເຊົ້າ. ແລະ ໃນຍາມກາງຄືນຂອງເດືອນແຈ້ງ ຈະປາກົດເກີດມີສາມເງົາເກີດຂຶ້ນ ໂດຍການສັງເກດເງົາຈາກດວງອາທິດ.